ຮູບເມຍບໍ່ມີບໍ່ພໍ່ ຮູບເມຍເຈົ້າ? ມີຮູບລູກບໍ່ໄດ້ຜົວ. ມີແຕ່ຮູບລູກອັນ ລູກສາວ. ລູກສາວ. ຄົນໃດລູກສາວ ຄົນໃດນີ້? ຜູ້ນີ້ເດ້. ນີ້ກໍອາສອນນະ. ອາສອນບໍ່ນີ້? ໂອ້ ແຕ່ຍັງນ້ອຍຫັ້ນນະ. ໂອ້ ພີ່ນ້ອງເອີຍ ອາສອນຍັງນ້ອຍເທ່ເດ້ ແສບແກ້ວຫູພີ່ນ້ອງເອີຍ. ໂອ້ ເຮັດ ຄ້ອນໃສ່ບາດດຽວກໍລົງແລ້ວນີ້ ໄມ້ກໍໄດ້ພີ່ນ້ອງເອີຍເນາະ. ໂທ້ ປຶບ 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 ໂອ້ ມັນຊິໄດ້ປ່ຽນ ໂອ້ຍ ປຶບ ປຶບ ຂອງໄດ້ລົງ ລົງໄມ້ໄດ້ ໂອ້ ຫຍັບເດີພໍ່ເດີ. ໂອ້ໂຈ້ ໂອ້ ຫົວຂາດ ຫົວແຕກ. ເອົາໄປໄດ້ເສີຍເນາະ. ອຸ້ຍ ໄປໄດ້ເສີຍ ບໍ່ມີຫົວໄປໄດ້ເສີຍນີ້ ໄປໄດ້ເສີຍນີ້. ໂອ້ ໂອ້ ທຳມະດາເດ້ນີ້ພີ່ນ້ອງເອີຍ. ໂອ້ ລະວັງຢຽບເອງ. ເອົາໄປຖິ້ມ. ເກັບປະຕູເກັບ. ໂອ້ ຕະປູຕະປີມັນກິ້ງມັນຫຍັງລົງມາ ຫາປັດຫາເຂ່ຍເອົາເດີເນາະ. ປະງູປັງງາງຢູ່ພີ່ນ້ອງເອີຍ ເພິ່ນໄງ່ເຫຼັກຕະປູໝວກເນາະ. ປາດໂທ້ ພີ່ນ້ອງເອີຍເນາະ. ລວດເລັວວ່ອງໄວອີ່ຫຼີເນາະ. ໄປກິນເຂົ້າແປັບດຽວພີ່ນ້ອງ ບໍ່ຮອດເຄິ່ງຊົ່ວໂມງເນາະ. ແປນເອີດເຕີດ ປາດໂທ້ ສີ່ປະງູປັງງາງບາດນີ້ພີ່ນ້ອງເອີຍເນາະ. ໄມ້ 48 ຄືຊິໄດ້ປ່ຽນແລ້ວໂຕນີ້ພີ່ນ້ອງເອີຍ ບໍ່ໄຫວແລ້ວນີ້ເນາະ. ຈ່ອງຈ່ອຍເບິດແລ້ວ. ປາດໂທ້ ບັງຢຽບເຫຼັກຕະປູເດີພໍ່ເດີ. ຮຶບ ຮຶບ ໂອ້ຍ ພີ່ນ້ອງເອີຍເນາະ. ໂທ້ ໂອ້ ໄມ້ໂຕນີ້ບໍ່ໄດ້ໂຕນີ້ເນາະ ມັນດອກເນາະ. ໄດ້ປ່ຽນແລ້ວໂຕນີ້ພີ່ນ້ອງເອີຍ. ສົມລາວເວົ້າວ່າມື້ດຽວແລ້ວອີ່ຫຼີນີ້ພີ່ນ້ອງເອີຍ. ສຽງກົບສຽງສາຍໄມ້ສະໜັ່ນຫວັ່ນໄຫວຢູ່ພີ່ນ້ອງເອີຍເນາະ. ຖູໆໄຖໆເອົາພໍລ່າມແລ້ວ ມັນບໍ່ຢາກເຂົ້າເດ້ເນາະ ເພາະວ່າເປັນປູນພີ່ນ້ອງເອີຍ ປູນມັນໂອບ. ພໍດຳພໍຫຼີກະໄດ້ແລ້ວແຫຼະ. ໂທ້ ໂອ້ໂທ້ ພີ່ນ້ອງເອີຍເນາະ ແປນເອີດເຕີດຢູ່ເນາະ ວ່ອງໄວ. ປຶບ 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 ຂຶ້ນເບິ່ງເທິງກ່ອນພີ່ນ້ອງເອີຍ. ໂທ້ ເນາະ ຮຽບຮ້ອຍເບິດທາງນີ້. ອຶບ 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 ແສບແກ້ວຫູພີ່ນ້ອງເອີຍ. ໂອ້ ບໍ່ໄຫວ. ໂທ້ ຕະຄົງຕະຂາບ. ໃສນະ ຍັງເຈີຂອງດີບໍ່? ຈັບເບິ່ງກ່ອນ. ໂອ້ໂທ້ ໂອ້ ຖືກຫົວລາວແລ້ວ. ໂອ້ໂຈ້ ໂອ້ຍ ຫົວຂາດ ຖືກຫົວແຕກ. ເອົາໄປໄດ້ເສີຍເນາະ. ອຸ້ຍ ໄປ ໄດ້ເສີຍ ບໍ່ມີຫົວໄປໄດ້ເສີຍນີ້ ໄປໄດ້ເສີຍນີ້. ໂອ້ ໂອ້ ທຳມະດາເດ້ນີ້ພີ່ນ້ອງເອີຍ ຕະຂາບ ທຳມະດານີ້ຕະຂາບ ອ້າຍ ເປັນໄງນີ້ພີ່ນ້ອງເອີຍ ຊ່ຳຮອດ ຫົວລາວໝຸ່ນ ໂອ້ ບໍ່ໝຸ່ນກໍໄປໄດ້ເນາະ. ໂອ້ ເປັນຫຍັງ ເນາະ ຂໍໂທດຂໍອະໄພເດີ. ໂດຍ ເພິ່ນກໍບໍ່ໄດ້ຕັ້ງອົກຕັ້ງໃຈເດ້ນີ້ພີ່ນ້ອງເອີຍ ໄມ້ຫຼົ່ນທັບເພິ່ນບໍ່ຈັກ. ແມ່ນ ອໍ ໂຕເບົາສອນເນາະ ລາວໄປຢູ່ນີ້ເດ້ນີ້ພີ່ນ້ອງເອີຍ. ມັນບໍ່ຕອດລາວບໍ່ ກາງຄ່ຳກາງຄືນນີ້ເນາະ ເນາະ. ໂອ້ ບັກໃຫຍ່ໜຶ່ງ ອັນຕະລາຍອັນນີ້. ເຮີ້ຍ ອັນເພິ່ນມ້າງລົງມາໄປທາງໃດເບິດນີ້? ເອົາມ້ຽນເຂົາເນາະ. ປະຕູລາວໄປເຮັດອີ່ເດ້ນີ້ພີ່ນ້ອງເອີຍ. ໂອ້ ໂທ້ ພໍ່ ພາຂຶ້ນເບິ່ງເທິງແດ່ ພາຂຶ້ນເບິ່ງທາງເທິງແດ່ ພາຂຶ້ນເບິ່ງຢູ່ຫັ້ນ. ໄປ ອໍ ເບິ່ງບັດມ້າງແລ້ວມັນເປັນນີ້ໃດພີ່ນ້ອງເນາະ. ຄືບໍ່ຖືເອົາເກີບໂລດ ມັນຢຽບຕະປູເດ້. ອໍ ໂທ້ ໂອ້ໂຫ ພີ່ນ້ອງເອີຍເນາະ. ແປນເອີດເຕີດເນາະ. ຮູບເມຍບໍ່ມີບໍ່ພໍ່ ຮູບເມຍເຈົ້າ? ມີຮູບລູກບໍ່ໄດ້ຜົວ. ມີແຕ່ຮູບລູກອັນ ລູກສາວ. ລູກສາວ. ຄົນໃດລູກສາວ ຄົນໃດນີ້? ຜູ້ນີ້ເດ້. ນີ້ກໍອາຊອນນະ. ອາຊອນບໍ່ນີ້? ໂອ້ ແຕ່ຍັງນ້ອຍຫັ້ນນະ. ໂອ້ ພີ່ນ້ອງເອີຍ ອາຊອນແຕ່ຍັງນ້ອຍເທ່ໄດ໋ເນາະ. ນີ້ພີ່ນ້ອງເອີຍ ຄົນຕີດຽວນີ້ມັນໃຫຍ່ມາ ເປັນຈ່ອຍໆອີກ. ເນາະ ລູກສາວນີ້ພີ່ນ້ອງເອີຍ ເພິ່ນເອົາຜົວຢູ່ບ້ານອັນນັ້ນບໍ່ ພະລອງບໍ່ ບ້ານຫຍັງ? ບ້ານພະລອງໃນ. ເນາະ ເພິ່ນມາຢ້ຽມມາຢາມຢູ່ບໍ່ພໍ່? ໄປຢູ່. ຮ້ອນບາດນີ້ເນາະ. ມັນເອົາສັງກະສີອອກໄປລະແປນເອີດເຕີດພີ່ນ້ອງເອີຍ. ເພິ່ນຊິເຮັດໃຫ້ແລ້ວມື້ນີ້ເລີຍ ເພາະວ່າຢ້ານຝົນຕົກຮຳເຈົ້າເນາະ. ເພາະວ່າເພິ່ນຊິໃຫ້ແລ້ວມື້ນີ້ເພິ່ນວ່າພີ່ນ້ອງເອີຍເນາະ. ອໍ ໂຕ ອູ້ ຕະປູ ລະວັງເດ້ພໍ່ ຫຼາຍຊ້ຳເນາະ. ອັນນີ້ນ້ອງເພິ່ນເອົາອັນວ່າ ອັນນັ້ນໄວ້ເນາະ ເອົາອັນນັ້ນຄຸມໄວ້ ເສື້ອຜ້າໜ້າແພລາວ. ພີ້ ລາວນອນພີ້ມື້ແລງເນາະ. ອໍ ມັນຫຼອກເບິດອັນຕະລຸ່ມຕະລ່າງນີ້ພີ່ນ້ອງເອີຍ. ຂີ້ເຂັບມັນຢູ່ໃສພໍ່ ຂີ້ເຂັບກີ້ນີ້? ພຸ້ນ ຫຼັງຄາເຮືອນ. ອໍ ໂທ້ ມັນບໍ່ຕອດ ດີແລ້ວມັນບໍ່ຕອດຊຸມເຈົ້າເນາະ. ກາງຄ່ຳກາງຄືນ. ໂອ້ ພີ່ນ້ອງເອີຍ ໄມ້ມີຕົວໃດແດ່ເສຍນີ້ພີ່ນ້ອງເອີຍເນາະ. ຢ້ານມີຕົວປ່ຽນແດ່ນີ້ ເພາະວ່າມັນດອກນີ້ເນາະ. ຕ້ອງໃຫ້ຊ່າງເພິ່ນເບິ່ງເນາະພໍ່ເນາະ. ນີ້ແຫຼະ ຕົວນີ້ແຫຼະນີ້ປ່ຽນພີ່ນ້ອງເອີຍ. ມີບາງໂຕນະ ອາດຊິບໍ່ຫຼາຍ ປ່ຽນກໍໄດ້ເນາະ. ໂອ້ ເອົາໄປພໍ່ເນາະ ໄປເອົາໄປປະໃສ່ສັງກະສີມ້າງລົງມາ ຄືບໍ່ເຫັນ. ລູກຊາຍບໍ່ຢູ່ມື້ນີ້ພີ່ນ້ອງ. ໃສ່ອັນນັ້ນ ເອົາເພິ່ນໄປໄວ້ໝ່ອງອື່ນກໍຢ້ານເດ້. ໂອ້ຍ ຍັງຫົວຂາດແລ້ວກໍຍັງຕີງໄດ້ຢູ່ພີ່ນ້ອງເອີຍ. ໂອ້ ຜູ້ ເດ້ໆ ລະວັງເດີຫັ້ນເນາະ ປັບເຂົ້າໄປຫັ້ນ ໂອ້ຍ. ໂອ້ ໂຕ ສຽວຕີນລົດຂ້ອຍ ຈັກວ່າໃສ່ແລ້ວບໍ່ຈັກອັນນີ້ພີ່ນ້ອງເອີຍເນາະ. ຕະປູໝວກຊ້ຳ ຮຶບ ກັບແລ້ວແຫຼະພີ່ນ້ອງເອີຍ. ອໍ ຕະປູບູປະງ່າງຢູ່ຫຼາຍຊ້ຳນີ້ພີ່ນ້ອງເອີຍ. ເກັບໆ ພໍ່ ເກັບເອົາໄວ້ຕອກອັນຕອກນີ້ກໍໄດ້ເດ້ນີ້ເນາະ. ນີ້ ໂອ້ຍ ຢ້ານໃສ່ຕີນລົດຂ້ອຍແລ້ວນີ້ ນີ້ເນາະ. ຢ້ານໃສ່ຢາງລົດແລ້ວບໍ່ຈັກ. ເບິ່ງກ່ອນ. ບໍ່ເປັນຫຍັງດອກ ຢາງແຂງຢູ່. ຂໍອະນຸຍາດຂຶ້ນເທິງກ່ອນເດີພໍ່ເດີ. ໄມ້ກ່ອນພີ່ນ້ອງ. ໂອ້ຍ ຫຼາຍຊ້ຳຕະປູ ພີ້ໆ ປູປະງ່າງຢູ່ນີ້. ໂອ້ ເກັບ ເກັບ ເກັບ. ນີ້ນະ ໂອ້ ນີ້ຫຼາຍຊ້ຳນີ້. ໂອ້ ໄດ້ຢູ່ເດ້ ຍັງໃຊ້ໄດ້ຢູ່ເດ້ນີ້ພໍ່ເອີຍ. ເອົາ ນີ້ນະ ຫຼາຍຊ້ຳ. ໂອ້ຍ ຮ້ອນພີ່ນ້ອງເອີຍ ແດດກ້ຽງເນາະ. ເຕີດ ໂອ້ ນ້ອງສອນເພິ່ນກັບມາມື້ແລງນີ້ ຮອດ ບໍ່ຈື່ຮອດເຮືອນຕົວເອງພຸ້ນແລ້ວນີ້ພີ່ນ້ອງເອີຍເນາະ. ກ້ຽງເອີດເຕີດເນາະ. ມັນບໍ່ຮອດໄມ້ ມັນໂຕໃດມັນດອກມັນລະກະ ບອກລາວ. ໂຕໃດມັນດອກມັນ ໂຕໃດມັນປ່ຽນກະບອກເດີຊ່າງເດີ. ໄປເດ້ ໄປເດ້. ໄປບອກເພິ່ນແຫຼະ ມັນບໍ່ງາມບໍ່ຫຍັງ ປ່ຽນ. ປາດໂທ້ ດັງແຮງອີ່ຫຼີເນາະ. ເພາະວ່າສ່ວນຫຼາຍມັນບໍ່ໄດ້ເຮັດງານໄມ້ເນາະ ມີແຕ່ງານປູນ. ໂຕໃດມັນດອກອອກໂລດ ປ່ຽນໂລດໂຕນີ້ ປ່ຽນໃໝ່ໂລດ ໂຕທາງໜ້າ. ແມ່ນ ໂຕໜ້ານີ້ໂຕສຳຄັນ ສຳຄັນເດ້ໂຕນີ້ເດ້. ຕ້ອງໂຕໃສ່ແປ້ນລົມນີ້ຕ້ອງປ່ຽນສອງເສັ້ນນີ້ເນາະ ໄມ້ສອງເສັ້ນ 48 ເອົາ ທັງໜ້າທັງຫຼັງເບິ່ງເບິດເລີຍ. ອໍ ຮ້ອນຊ້ຳພີ່ນ້ອງເອີຍ ຮ້ອນ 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 ຮ້ອນ. ອໍ ຕະປູພີ້ຫຼາຍຊ້ຳ ງູປະງາງຢູ່ແຖວນີ້ ຢຽບເຂົ້າໄປນີ້ ໂອ້ຍ ພີ່ນ້ອງເອີຍ ເອົາຄຸມາໂລດພໍ່ ເອົາຄຸມາເກັບໂລດ. ເອົາອັນ ມີບໍ່ແນວໃສ່ ຫຼາຍຊ້ຳ ພີ້ ແຖວນີ້ຫຼາຍ ຫຼາຍ ປ້ຳຢູ່ນີ້ ເຫັນບໍ່ ສີບງູປະງາງຢູ່ນີ້. ໂຕ ຕອກເຮືອນໄດ້ເປັນຫຼັງພຸ້ນ ພີ່ນ້ອງເອີຍ ນີ້ເນາະ. ເອົາໄປເຮັດຫຍັງກໍໄດ້ ເຫຼັກຕະປູນີ້ ຫານັ້ນມາ ອັນ ຫາເອົາຖົງຢາງມາເກັບເອົາ ຫຼາຍ. ຊິຢຽບ ມັນຊິຖືກລົດນ້ອງສອນເພິ່ນເອງຫັ້ນແຫຼະ ເພາະວ່ານ້ອງສອນທ່ຽວເຂົ້າທ່ຽວອອກແຖວນີ້ເນາະ. ເກັບ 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 ໂອ້ ຫຼາຍເດ້ພີ້ ກາງຢູ່ເນາະ. ໂອ້ ພີ້ ໂອ້ ຍັງຫຼາຍ ຍັງຫຼາຍ ຄ່ອຍເກັບເອົາ. ເຮີ້ຍ ໂຕໃດມັນນັ້ນ ຕອກອອກໂລດ. ຮຶບ ໂທ້ ຂີ້ຝຸ່ນຄູ່ໃຫຍ່ໆ ບໍ່ໄດ້ໃສ່ແວ່ນຕົງແວ່ນຕາ ຊ່າງກໍໄດ້ເນາະ. ຮຶບ ອື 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 ຮຶບ ຮຶບ ໂທ້ ມືດຝົນມາໄດ້ເດ້ພີ່ນ້ອງເອີຍເນາະ ໃຜວ່າມັນບໍ່ຕົກໄດ້ນີ້ ຢ່າສະຫຼ້າໃຈໄດ້ນີ້. ໂຍນລົງມາຕອນທ່ຽງນີ້ ຫ້ວຍເນາະ ໄດ້ລ້າງເຮືອນໃຫ້ລາວໂດດແລ້ວນີ້ ພີ່ນ້ອງເອີຍ. ໂທ້ ວ່ອງໄວ ວ່ອງໄວເນາະ ໄວຂະໜາດ ຊ່າງກໍໄດ້ ຊ່າງ 4G ພີ່ນ້ອງເອີຍເນາະ. ເບິ່ງເດີ ໄມ້ດອກຊ້ຳ ລະວັງເດ້. ປະມານຫ້າຫົກໂຕພຸ້ນບໍ່ຈັກ ອັນວ່າໄມ້ 48 ພີ່ນ້ອງ. ບໍ່ແມ່ນ 10 10 ພຸ້ນບໍ່? ໂອ້ ເນາະ ມັນຕ້ອງໄດ້ຕໍ່ເນາະ ປະມານ 10 ໂຕພຸ້ນແຫຼະພີ່ນ້ອງເອີຍ. ຮ້ອນຊ້ຳ ເອີຍ. ຮຶບ ຮຶບ ເຮັດ ເບິ່ງເດີ ເບິ່ງເດີ ໂອ້ ເຮັດ ຄ້ອນໃສ່ບາດດຽວກໍລົງແລ້ວນີ້ ໄມ້ກໍໄດ້ພີ່ນ້ອງເອີຍເນາະ. ໂທ້ ປຶບ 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 ຂຶ້ນເທິງໄປຕິລະ ຫວັງໃດ ຄ່ອຍ ໆ ຂຶ້ນເທິງໄດ້ ລົງລຸ່ມພຸ້ນແຫຼະ ເນາະ. ລາວຜູ້ຢ້ານກໍຢ້ານ ລາວກໍໄດ້ ຜູ້ບອກໃຫ້ຂຶ້ນກໍຂຶ້ນເນາະ ຜູ້ລາວຢ້ານ ຂາຈົນສັ່ນເລີຍ. ຍັງແຜ່ນດຽວພີ່ນ້ອງເອີຍເນາະ ໃກ້ລະ. ອໍ ເບິດມ້າງອອກມາແລ້ວກໍເຮືອນລາວໂຄງບໍ່ແມ່ນມັນນ້ອຍເດ້ພີ່ນ້ອງເອີຍເນາະ ໃຫຍ່ໜຶ່ງ. ນີ້ແຫຼະເພິ່ນວ່າພີ່ນ້ອງເອີຍ ໄກ່ງາມຍ້ອນຂົນ ຄົນງາມຍ້ອນແຕ່ງ ເພາະເຮືອນຊານກໍຄືກັນ ບໍ່ແຕ່ງບໍ່ແປງເພິ່ນກໍບໍ່ງາມເນາະ. ຂອບໃຈທາງຜູ້ຫຼັກຜູ້ໃຫຍ່ໃຈດີເນາະ FC ທຸກທ່ານທີ່ຊື່ນຊອບ ແລະ ຮັກແພງ ແລ້ວກະຢາກໃຫ້ນ້ອງເພິ່ນມີບ້ານເຮືອນຊານທີ່ງົດງາມເນາະ ກະໄດ້ສົ່ງປະຈິດປັດໄຈມາເນາະ ເປັນມູນຄ່າອັນມີຄ່າພີ່ນ້ອງເອີຍເນາະ. ໂອ້ຍ ເຈຍງົບທຶນຮອນຂອງຕົວເອງເນາະ ມາໃຫ້ທາງຄອບຄົວເພິ່ນ ກະດີອົກດີໃຈພີ່ນ້ອງເອີຍ. ທາງນີ້ກໍໄດ້ເນາະ ທາງພວກເຮົາເປັນສະພານບຸນເນາະ ກໍບໍ່ໄດ້ຫຍັງພີ່ນ້ອງເອີຍ ກະໄດ້ແຕ່ຊົດແຕ່ຊ່ວຍນີ້ແຫຼະ ກະດີອົກດີໃຈນຳເນາະ. ກະຂໍໃຫ້ເຈົ້າພາບ ຈົ່ງຈະເລີນພີ່ນ້ອງເອີຍເນາະ ຢູ່ດີມີແຮງເດີເນາະ ມີຄວາມສຸກທາງກາຍທາງໃຈພີ່ນ້ອງເອີຍ. ລະວັງເດີ ໂອ້ໂຫ ມັນໄມ້ເດ້ ໄມ້ດອກ ກັບປະກອບກັບເຮືອນລາວໃກ້ທາງແດ່ ເຮືອນໃກ້ທາງ ມັນກໍເລີຍຂີ້ຝຸ່ນ. ໄດ້ປ່ຽນປະມານ 10 ໂຕແລ້ວຫວາ. ໄມ້ 48 ໂອ້ ມັນດອກແຮງເດ້. ເປັນຄືໂຕນີ້ ໂຕເສັ້ນໂຕນີ້ມັນກໍເບິດແລ້ວນີ້ ໄມ້ 4 ແມັດ ໄລ່ລວມໆແລ້ວກໍປະມານ 10 ພຸ້ນແຫຼະ. ໂອ້ ມັນຊິໄດ້ປ່ຽນ ໂອ້ຍ ປຶບ ປຶບ ຕ້ອງໄດ້ລົງ ລົງໄມ້ເດ້. ໂອ້ ຢັບເດີພໍ່ເດີ ຢັບອອກກ່ອນ ແລ້ວຈັ່ງເກັບປະຕູ ເອົາຢ້ານລົດຢຽບຕະປູ. ໂອ້ ເຊັກເບິ່ງກ່ອນ ຂ້ອຍກໍໝຸ່ນເຂົ້າມາເລີຍກີ້ນີ້ເນາະ ເຈົ້າວ່າເອັດສະໂມລີແລ້ວໄປຈັກ. ເອົາເນາະ ໂອເຄ ພີ່ນ້ອງ ກໍຮຽບຮ້ອຍ. ທີນີ້ກໍມີແຕ່ຊິໃສ່ເປັນລົງເປັນລົມ ແລ້ວກໍຊິປ່ຽນໄມ້ 48 ເນາະ ປ່ຽນຫຍັງເຂົ້າໄປ ແລ້ວກໍຈັ່ງມຸງ ມຸງນີ້ບໍ່ເຫິງ ຄືມຸງເນາະ ເວລາບໍ່ໄວ. ໂພດໂພ ໂພດໂພ ໂພດດຽວ. ເອົາ ເກັບພໍບາດນີ້ເບິດແລ້ວ. ໂອ້ ຕະປູ ຜູ້ ພີ່ນ້ອງ ປະໂງປະງາງຢູ່ເນາະ. ເອົາ ໂທ້ ເປັນສັງກະສີລຸ້ນເກົ່າເນາະ. ຂາດເນາະ ສ່ວນໄມ້ຖືກອັນຫົວເພິ່ນຂາດ. ໂອ້ ເນາະ ໄຂ່ເຕັມທ້ອງຢູ່ພີ່ນ້ອງເອີຍເນາະ. ກະຂໍໂທດຂໍອະໄພເດີເນາະ. ເຮັດຈັ່ງໃດຊະພີ່ນ້ອງເອີຍເນາະ ມາແປງ ມາແປງ. ໂທ້ ເອົາໄປຖິ້ມໝ່ອງອື່ນກ່ອນ ຢ້ານນະຂ້ອຍ. ຕະປູໝວກຊ້ຳເນາະ ຢຽບປີ້ນປຶບເລີຍນີ້ພີ່ນ້ອງ. ເອົາເນາະ ໂອເຄ ໃຫ້ພີ່ໃຫ້ນ້ອງເບິ່ງຊົມສ່ຳນີ້ກ່ອນເນາະ. ຄລິບນີ້ກໍໄດ້ພີ່ນ້ອງເອີຍເນາະ ມີແຕ່ໃຫ້ເພິ່ນປ່ຽນໄມ້ຂາວ ໄມ້ຄືໄມ້ຄາງໃໝ່ສາກ່ອນ ແລ້ວຈັ່ງມຸງເນາະ. ດຽວຈະພາພີ່ພານ້ອງມາເບິ່ງຕອນຂັ້ນຕອນເພິ່ນມຸງໃສ່ສັງກະສີເຂົ້າໄປ ແລ້ວຊິງົດງາມສ່ຳໃດ ກະຕິດຕາມເນາະພີ່ນ້ອງເນາະ. ມື້ນີ້ຄືຊິສຳເລັດ ເຮັດແຂ່ງຟ້າແຂ່ງຝົນ. ໂອ້ຍ ມືດມາແລ້ວພີ່ນ້ອງເອີຍ ມື້ເຊົ້ານີ້ຄືວ່າແຈ້ງຈ່າງປ່າງເນາະ. ຢ້ານເດີບາດນີ້ພີ່ນ້ອງເອີຍ. ໂທ້ ເອົາ ອັນຕະລາຍ ອັນຕະລາຍອັນນີ້ພີ່ນ້ອງເອີຍ. ໄປເນາະພີ່ນ້ອງເນາະ ຄລິບນີ້ຂໍມຸກຂອບໃຈ ຂອບຄຸນຂອບຄຸນເບິດສູ່ຜູ້ສູ່ຄົນທີ່ຕິດຕາມ ແລະ ຮັບຊົມເດີເນາະ. ຄລິບໜ້າເຈີກັນໃໝ່ອີກ ຄລິບນີ້ໄປແລ້ວພີ່ນ້ອງ ສະບາຍດີ ສະຫວັດດີເບິດສູ່ຜູ້ສູ່ຄົນ ເຈີກັນໃໝ່ເນາະ ຄລິບໜ້າ. ຄລິບນີ້ລາກ່ອນພີ່ນ້ອງ ສະບາຍດີເດີເນາະ ໄປ.